ອາໂລຮາ ສະບາຍດີ. ໂອເຄ ມື້ນີ້ຊິມາເວົ້າກ່ຽວກັບການໂອນເງິນໄປໄທ ຫຼືວ່າໂອນແຕ່ໄທມາລາວ ຫຼືວ່າລາວໄປຫາໄທ ແລ້ວແຕ່ ບໍ່ແມ່ນວ່າວິທີໃດ ຈະແນະນຳເພຈຢູ່ເຟສບຸກ ສະເພາະຄົນທີ່ບໍ່ຮູ້ເທື່ອເນາະ. ໂອເຄ ເຂົ້າໄປທີ່ເຟສບຸກເລີຍ ແລ້ວກົດໄປເຂົ້າທີ່ຊ່ອງຄົ້ນຫາເນາະ ແລ້ວກະພິມຄຳວ່າ DD Easy Transfer ເນາະ ຕົວ D ສອງໂຕ ກະ EASY. ໂອເຄ ມັນຈະຂຶ້ນໃຫ້ເນາະ ເປັນເພຈນີ້ ໂດຍລວມ ເພຈນີ້ຈະຮັບບໍລິການໂອນເງິນແຕ່ລາວໄປຫາໄທເນາະ ຮັບໂອນ 24 ຊົ່ວໂມງເລີຍວ່າຊັ້ນເດ. ປະມານນີ້ ເພາະວ່າເພິ່ນກະຄິດໄລ່ບໍ່ແພງປານໃດ ຖ້າທຽບກັບທະນາຄານເນາະ. ຄືໂຕແອດມິນເອງກະເຄີຍໄປໂອນຢູ່ທະນາຄານ ເຂົາເຈົ້າໂອນແຕ່ລາວໄປໄທນີ້ແຫຼະ ຢູ່ທະນາຄານການຄ້າ ເຂົາເຈົ້າໄລ່ໃຫ້ 200 ບາດ ໄປໂອນໄປ 5,000 ບາດເນາະ ແຕ່ວ່າເຂົາໄລ່ໃຫ້ 200 ບາດ ພໍດີເປັນ 5,200 ແລ້ວທາງຝັ່ງໄທພຸ້ນ ເຂົາກະບໍ່ໄດ້ຮັບເງິນເຕັມ 5,000 ອີກ ເຂົາຈະຖືກຫັກຢູ່ປະມານ 80 ບາດ ຫຼືວ່າເທົ່າໃດນີ້ ບໍ່ຈື່ດີ. ອັນນີ້ກະເລີຍຕັດສິນໃຈບໍ່ໂອນຊະ ເລີຍໂອນຢູ່ຮ້ານນອກເອົາຊະ ມັນຮູ້ສຶກວ່າຖືກຫັກຄ່າບໍລິການຫຼາຍໂພດ. ຄັນວ່າຜູ້ໃດວ່າຍັງບໍ່ໝັ້ນໃຈນຳເພຈນີ້ ຮູ້ສຶກວ່າຢ້ານເຂົາຕົວະບໍ ກະມີບ່ອນໜຶ່ງເນາະ ແນະນຳຄືໂຕນີ້ນີ້ເນາະ ຮ້ານຂາຍເຄື່ອງສຳອາງໄຊຍະບູລີ ລາຄາຖືກນີ້ ເປັນຮ້ານຂອງນາງເຕ້ເນາະ ມີໜ້າຮ້ານ. ລອງທັກຫາເພິ່ນເບິ່ງກະໄດ້ ເພິ່ນຈະຮັບໂອນເງິນແຕ່ລາວໄປໄທ ຫຼືວ່າໄທມາລາວຊີ້ນະ ກະລາຄາບໍ່ແພງ ຖືກກວ່າທະນາຄານກະວ່າເຄິ່ງໜຶ່ງພຸ້ນແຫຼະ. ນີ້ກະແນະນຳເທົ່ານີ້ແຫຼະ. ນີ້ແມ່ນໄຊຍະບູລີເດີ ເຈັບຄໍ. ໂອເຄ ກົດອອກລະ ເອົາ ພໍລະນີ້ ບາຍບາຍ.